ທີ່ຕັ້ງວິໄລຄູສົງຈຳປາສັກ. ວິໄລຄູສົງຈຳປາສັກຕັ້ງຢູ່ວັດໂພທິລັດຕະນະສາສະດາລາມ, ບ້ານຫຼັກເມືອງນະຄອນປາກເຊ ແຂວງຈຳປາສັກ ພາກໃຕ້ຂອງ ສປປ ລາວ, ໂດຍມີທ່ານພະອາຈານໃຫຍ່ ມະຫາສຸວັນ ຈັນທະລາດ ປະທານ ອປສ ແຂວງຈຳປາສັກ ເປັນຜູ້ລິເລີ່ມເຕົ້າລວມຄວາມສາມັກຄີ ສ້າງຕັ້ງອາຄານວິໄລສົງຂຶ້ນໜຶ່ງຫຼັງ ເພື່ອເປັນບ່ອນຮອງຮັບໃຫ້ແກ່ການສຶກສາສົງໃນພາກໃຕ້ຂອງ ສປປ ລາວ. ວິໄລຄູສົງຈຳປາສັກໄດ້ຮັບການອະນຸມັດສ້າງຕັ້ງຂຶ້ນໃນປີ ພ.ສ. 2549 ປີ 2006 ໂດຍອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ເຫັນໄດ້ຮັບຮູ້ໂດຍກະຊວງສຶກສາທິການ ແລະ ກິລາ ໃນຄັ້ງວັນທີ 5 ຕຸລາ ປີ 2006 ເປັນສະຖານສຶກສາສ້າງຄູສົງແຫ່ງທີສອງຂອງ ສປປ ລາວ. ເລີ່ມຕົ້ນໄດ້ຮັບປະຕິບັດຫຼັກສູດສ້າງຄູສົງອະນຸປະລິນຍາຊັ້ນສູງ. ຕໍ່ມາໃນປີ 2014 ວິທະຍາໄລຄູສົງຈຳປາສັກໄດ້ພັດທະນາປັບປຸງຫຼັກສູດສ້າງຄູມາເປັນປະລິນຍາຕີ. ວິໄລຄູສົງຈຳປາສັກເປັນສະຖານສຶກສາອົບຮົມພະສົງສາມະເນນ ໃຫ້ກາຍເປັນຄົນດີ ມີຄວາມຮູ້ຄວາມສາມາດ ມີສະຕິປັນຍາ ເພື່ອຊ່ວຍໃນການປົກປັກຮັກສາພະພຸດທະສາສະໜາ, ຮີດຄອງປະເພນີ ແລະ ເປັນຜູ້ທີ່ສາມາດສິດສອນ ເຜີຍແຜ່ຄຳສັ່ງສອນຂອງພະສຳມາສຳພຸດທະເຈົ້າ. ວິໄລຄູສົງຈຳປາສັກມີໜ້າທີ່ກໍ່ສ້າງ ແລະ ບຳລຸງຄູພະສົງສາຍມັດທະຍົມສຶກສາສົງ. ວິໄລຄູສົງຈຳປາສັກມີຫຼັກປລັດຊະຍາວິໄສທັດ ແລະ ພາລະກິດ ເປັນແນວທາງໃນການປະຕິບັດຫຼັກສູດດັ່ງຕໍ່ໄປນີ້. ປລັດຊະຍາ ສຶກສາເລັ່ນເນັ້ນວິໄນ ໃສ່ໃຈວິຊາການ ສືບສານວັດທະນະທຳ ນຳຫຼັກພຸດທະສາສະໜາພັດທະນາສັງຄົມ. ວິໄສທັດ ວິໄລຄູສົງຈຳປາສັກເປັນສູນແຫ່ງຄວາມເປັນເລີດທາງດ້ານພະພຸດທະສາສະໜາ, ສ້າງຄົນດີ, ຄົນເກັ່ງ, ມີຄຸນນະພາບໜ້າເຫຼື້ອມໃສ, ໃຝ່ຮູ້ໃຝ່ຄິດ, ໃຝ່ສຶກສາ, ເປັນນັກພັດທະນາ, ເປັນຜູ້ນຳທາງຈິດວິນຍານ, ສືບສານວັດທະນະທຳຂອງຊາດ. ວິໄລຄູສົງຈຳປາສັກມີພັນທະກິດຄື ໜຶ່ງ ພັດທະນາບຸກຄະລາກອນຢ່າງຕໍ່ເນື່ອງເພື່ອໃຫ້ເກີດທັກສະ ແລະ ຄວາມຊຳນິຊຳນານທາງດ້ານວິຊາການ, ກໍ່ສ້າງຄູພະສົງໃຫ້ມີຄຸນນະພາບ, ສາມາດຕອບສະໜອງທາງດ້ານບຸກຄະລາກອນໃຫ້ແກ່ວຽກງານການສຶກສາສົງ. ສອງ, ພັດທະນາ ແລະ ປັບປຸງຫຼັກສູດ, ຄຸນນະພາບການຮຽນການສອນ, ຄົ້ນຄວ້າວິທະຍາສາດ, ວຽກງານປະກັນຄຸນນະພາບ, ສ້າງຄວາມເຂັ້ມແຂງທາງດ້ານ ICT ແລະ ບໍລິການວິຊາການໃນຮູບແບບຕ່າງໆແກ່ສັງຄົມ. ສາມ, ສົ່ງເສີມພົວພັນຮ່ວມມືແລກປ່ຽນທາງດ້ານວິຊາການທັງພາຍໃນ ແລະ ຕ່າງປະເທດ. ສີ່, ສົ່ງເສີມວັດທະນະທຳຮີດຄອງປະເພນີອັນດີງາມຂອງຊາດ ແລະ ສ້າງພະນັກເຜີຍແຜ່ທີ່ມີສັດທາອຸທິດຕົນ. ວິໄລຄູສົງຈຳປາສັກ ຍັງມີແຜນຍຸດທະສາດຈັດຕັ້ງປະຕິບັດເພື່ອໃຫ້ບັນລຸຄາດໝາຍຕາມແຜນພັດທະນາ 5 ປີຕໍ່ໜ້າ ຄື: ໜຶ່ງ, ແຜນຍຸດທະສາດພັດທະນາພະນັກງານຄູອາຈານ ແລະ ນັກສຶກສາ ຄືໄດ້ສົ່ງເສີມລະດົມພະນັກງານຄູອາຈານໃຫ້ໄປຍົກລະດັບສຶກສາຕໍ່ໃນລະດັບປະລິນຍາໂທ, ປະລິນຍາເອກ ທັງພາຍໃນ ແລະ ຕ່າງປະເທດ ສາຍພະພຸດທະສາສະໜາ ດ້ວຍທຶນຂອງລັດ ແລະ ທຶນຕົນເອງ. ໃນນັ້ນໄດ້ໄປສຶກສາຕໍ່ໃນລະດັບປະລິນຍາໂທ ເປັນທຶນຂອງລັດໜຶ່ງທ່ານ ແລະ ປະລິນຍາເອກໜຶ່ງທ່ານ. ໃນສົກ 2023-24 ໄດ້ສົ່ງເສີມໃຫ້ບຸກຄະລາກອນຄູພະສົງ ແລະ ຄາລະວາດຂອງວິໄລຄູສົງ ໄປຍົກລະດັບໃນລະດັບປະລິນຍາເອກ ຫ້າອົງທ່ານ. ແຜນຍຸດທະສາດພັດທະນາປັບປຸງຫຼັກສູດ ໃຫ້ມີຄວາມສອດຄ່ອງກັບຫຼັກສູດສາຍສາມັນສຶກສາສົງ. ວິໄລຄູສົງໄດ້ຮ່ວມກັບວິໄລຄູສົງອົງຕື້ ປັບປຸງຫຼັກສູດສາຍສາມັນ, ສາຍຄູພຸດທະສາສະໜາ, ພາສາລາວ ໃຫ້ສອດຄ່ອງກັບສະພາບຄວາມເປັນຈິງໃນປັດຈຸບັນ. ສາມ, ແຜນຍຸດທະສາດ ແລະ ພັດທະນາລະບົບບໍລິຫານຄຸ້ມຄອງວິໄລຄູສົງ. ວິໄລຄູສົງຈຳປາສັກໄດ້ອອກນິຕິກຳລະບຽບການຈັດການບໍລິຫານ, ການຄຸ້ມຄອງພາຍໃນ ເພື່ອສະດວກໃນການບໍລິຫານຈັດການ ໃຫ້ເປັນໄປຕາມແຜນຍຸດທະສາດ. ສີ່, ຍຸດທະສາດພັດທະນາ ແລະ ປະກັນຄຸນນະພາບ ສ້າງສະຖາບັນໄປສູ່ຄວາມເປັນເລີດ. ວິໄລຄູສົງຈຳປາສັກໄດ້ຮ່ວມກັບວິໄລຄູສົງອົງຕື້ ແລະ ພາກສ່ວນທີ່ກ່ຽວຂ້ອງ ຄົ້ນຄວ້າສະເໜີປັບປຸງນິຕິກຳປະກັນຄຸນນະພາບພາຍໃນຂອງວິໄລຄູສົງໃຫ້ສອດຄ່ອງກັບ 10 ມາດຖານ 50 ຕົວຊີ້ວັດ. ແຕ່ໃນປັດຈຸບັນ, ອີງຕາມແຜນແບ່ງປັນຂອງກົມສ້າງຄູ ກະຊວງສຶກສາທິການ ແລະ ກິລາ, ວິໄລຄູສົງຈຳປາສັກໄດ້ຮັບອະນຸຍາດເປີດການຮຽນການສອນໃນສາມສາຍສາຂາວິຊາ ຄື: ໜຶ່ງ ສາຍຄູພຸດທະສາສະໜາພາສາລາວ, ສອງ ສາຍຄູພາສາລາວວັນນະຄະດີ, ສາມ ສາຍຄູພາສາອັງກິດ. ໄດ້ເປີດຫຼັກສູດການຮຽນການສອນໃນລະດັບປະລິນຍາຕີ, ໃນນັ້ນມີບຸກຄະລາກອນ, ຄູ ແລະ ບໍລິຫານ ລວມທັງໝົດ 46 ອົງທ່ານ, ບັນພະຊິດ 15 ອົງ, ຄະລືຫັດ 31 ທ່ານ. ປະລິນຍາເອກພະໜຶ່ງອົງ, ປະລິນຍາໂທ 16 ພະ 10 ອົງ. ໃນນັ້ນໄດ້ຮັບນາມມະຍົດຄູເປັນຜູ້ຊ່ວຍອາຈານ 14 ອົງທ່ານ, ພະໜຶ່ງອົງ. ກຳລັງສຶກສາຕໍ່ທີ່ຕ່າງປະເທດຫົກອົງທ່ານ, ປະລິນຍາໂທໜຶ່ງທ່ານ, ປະລິນຍາເອກຫ້າອົງທ່ານ, ພະສີ່ອົງ, ຄາລະວາດໜຶ່ງ. ສຳລັບການແລກປ່ຽນວິຊາການຜ່ານມາ ແມ່ນໄດ້ຮ່ວມແລກປ່ຽນ MOU ກັບວິໄລຄູສີ່ແຫ່ງ, ສົງໜຶ່ງແຫ່ງ ແລະ ຄະນະສຶກສາສາດອີກໜຶ່ງແຫ່ງ. ຜົນງານທັງໝົດທີ່ໄດ້ກ່າວມາຂ້າງຕົ້ນ ແມ່ນເປັນຄວາມສຳເລັດ, ຄວາມພາກພູມໃຈ ທີ່ໄດ້ຮັບທິດຊີ້ນຳຢ່າງໃກ້ຊິດ ທາງດ້ານວິຊາການ ຈາກກົມສ້າງຄູ ກະຊວງສຶກສາທິການ ແລະ ກິລາ ພາຍໃຕ້ການຄຸ້ມຄອງຈາກອົງການພຸດທະສາສະໜາສຳພັນແຫ່ງ ສປປ ລາວ. ສົງຈຳປາສັກຈະພັດທະນາສົ່ງເສີມທາງດ້ານວິຊາການ, ທາງດ້ານວິທະຍາສາດການວິໄຈໃຫ້ກັບຄູອາຈານ ເພື່ອຕອບສະໜອງໃຫ້ແກ່ວຽກງານການສຶກສາ ແລະ ພັດທະນາໃນຍຸກໃໝ່. ຂໍຂອບໃຈ.